ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເຮົາມາເບິ່ງຜົນກະທົບທີ່ມັນເກີດຂຶ້ນຈາກສົງຄາມລະຫວ່າງຣັດເຊຍກັບຢູເຄຣນນຳກັນ ທ່ານຜູ້ຊົມ ວ່າສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ມັນສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງບັນດາປະເທດໃນສະຫະພາບຢູໂຣບແນວໃດ, ໂດຍສະເພາະແມ່ນປະເທດເຢຍລະມະນີເປັນຕົ້ນ ທ່ານຜູ້ຊົມ. ເພາະຢ່າລືມວ່າເມື່ອກ່ອນນັ້ນ ປະເທດເຢຍລະມະນີນີ້ຖືວ່າເປັນປະເທດທີ່ມີຂະໜາດເສດຖະກິດໃຫຍ່ເປັນອັນດັບໜຶ່ງຂອງທະວີບຢູໂຣບກໍວ່າໄດ້ ແລະກໍຍັງເປັນປະເທດອັນອຸດສາຫະກຳຊັ້ນນຳຂອງໂລກເປັນອັນດັບໜຶ່ງກໍວ່າໄດ້ເດ້ທ່ານຜູ້ຊົມ, ໂດຍສະເພາະແມ່ນກ່ຽວກັບການຜະລິດກົນຈັກໜັກເປັນຕົ້ນ. ກົນຈັກໜັກຫຼາຍໆປະເພດ ຫຼືວ່າສິນຄ້າອຸດສາຫະກຳຫຼາຍໆປະເທດນີ້ ກໍລ້ວນແລ້ວແຕ່ແມ່ນມາຈາກປະເທດເຢຍລະມະນີທັງນັ້ນ. ໂດຍສະເພາະແມ່ນອັນເຄື່ອງເຈາະດິນບໍ, ກົນຈັກໜັກທີ່ໃຊ້ເຂົ້າໃນໂຮງງານອຸດສາຫະກຳອີ່ຫຍັງຕ່າງໆນີ້ ແມ່ນມາຈາກເຢຍລະມະນີເກືອບທັງໝົດນັ້ນແຫຼະທ່ານຜູ້ຊົມ. ແຕ່ວ່າຫຼັງຈາກເກີດສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ນັບຕັ້ງແຕ່ປີ 2014 ຈົນມາຮອດປັດຈຸບັນນີ້ ກໍເຮັດໃຫ້ບັນດາປະເທດທັງຫຼາຍໃນສະຫະພາບຢູໂຣບນັ້ນ ໄດ້ຕັດຂາດພະລັງງານລາຄາຖືກຈາກປະເທດຣັດເຊຍ, ໄດ້ພາກັນຄວ່ຳບາດຄວ່ຳໄໝ ຫຼືວ່າຄວ່ຳໝໍ້ຄວ່ຳໄຫຕໍ່ປະເທດຣັດເຊຍຕ່າງໆນານາ, ເຊິ່ງມາຮອດປັດຈຸບັນນີ້ຖືວ່າເປັນຮອບທີ 20 ປາຍກວ່າແລ້ວທ່ານຜູ້ຊົມ. ແລະ ລ່າສຸດນັ້ນ ບັນດາປະເທດໃນສະຫະພາບຢູໂຣບກໍໄດ້ມີການປະຊຸມກັນ ແລ້ວກໍປຶກສາຫາລືກັນ ແລະກໍຕ້ອງການຍົກລະດັບມາດຕະການຄວ່ຳບາດຕໍ່ປະເທດຣັດເຊຍນັ້ນໃຫ້ໜັກໜ່ວງຂຶ້ນກວ່າເກົ່າ. ແຕ່ວ່າມີຫຼາຍໆປະເທດໃນສະຫະພາບຢູໂຣບກໍບໍ່ເຫັນດີເຫັນງາມກັບການກະທຳ ຫຼືວ່າການທີ່ຈະອອກມາດຕະການຄວ່ຳບາດຕໍ່ປະເທດຣັດເຊຍເພີ່ມເຕີມ, ເພາະວ່າການຄວ່ຳບາດ ຫຼືວ່າມາດຕະການຄວ່ຳບາດຕ່າງໆທີ່ມັນມີຢູ່ແລ້ວນີ້ນະ ມັນກໍຍັງສົ່ງຜົນກະທົບຕໍ່ປະເທດສະຫະພາບຢູໂຣບນັ້ນໜັກໜ່ວງຢູ່ແລ້ວ, ບໍ່ແມ່ນສົ່ງຜົນກະທົບຕໍ່ປະເທດຣັດເຊຍ. ສ່ວນວ່າປະເທດຣັດເຊຍນັ້ນກໍໄດ້ຮັບຜົນກະທົບເຊັ່ນດຽວກັນທ່ານຜູ້ຊົມ, ແຕ່ວ່າໄດ້ຮັບຜົນກະທົບພຽງເລັກນ້ອຍເທົ່ານັ້ນ. ແລະ ໜັກໄປກວ່ານັ້ນ ກໍເຮັດໃຫ້ປະເທດເຢຍລະມະນີ ເຊິ່ງເປັນປະເທດທີ່ເປັນອຸດສາຫະກຳຊັ້ນນຳຂອງໂລກ ແລະກໍເປັນປະເທດທີ່ມີເສດຖະກິດຂະໜາດໃຫຍ່ຂອງໂລກນັ້ນ ປັດຈຸບັນນີ້ກຳລັງປະສົບພົບພໍ້ກັບການຖົດຖອຍທາງດ້ານເສດຖະກິດ, ໂດຍສະເພາະແມ່ນໄດ້ມີການ ເຂົາເອີ້ນວ່າຍົກເລີກ ຫຼືວ່າຢຸດຕິໂຮງງານຕ່າງໆນີ້ ໄດ້ມີການຍົກເລີກນັ້ນຫຼາຍໂຮງງານດ້ວຍກັນທ່ານຜູ້ຊົມ. ພ້ອມກັນນັ້ນກໍຍັງໄດ້ມີການປົດອັນຄົນງານອອກນະ ນັບແສນຄົນ. ອັນນັ້ນຄືຜົນກະທົບທີ່ເກີດຂຶ້ນຈາກການຄວ່ຳບາດ, ຄວ່ຳໝໍ້, ຄວ່ຳໄຫຕໍ່ປະເທດຣັດເຊຍຂອງສະຫະພາບຢູໂຣບ ລວມທັງປະເທດເຢຍລະມະນີນຳທ່ານຜູ້ຊົມ. ເພາະຢ່າລືມວ່າໃນເມື່ອກ່ອນນັ້ນ ການທີ່ເສດຖະກິດຂອງເຢຍລະມະນີນັ້ນສາມາດຂະຫຍາຍຕົວໄດ້ແບບຕໍ່ເນື່ອງ ແລະ ກ້າວກະໂດດ ຈົນກ້າວຂຶ້ນມາຢູ່ໃນແຖວໜ້າ ຫຼືວ່າອັນດັບໜຶ່ງຂອງບັນດາປະເທດສະຫະພາບຢູໂຣບໄດ້ນັ້ນ ກໍແມ່ນໄດ້ຮັບອານິສົງ ຫຼືວ່າໄດ້ຮັບການສະໜັບສະໜູນ ຫຼືວ່ານຳເຂົ້າພະລັງງານລາຄາຖືກຈາກປະເທດຣັດເຊຍ ເພື່ອໄປຫຼໍ່ລ້ຽງ ຫຼືວ່າໄປປ້ອນລະບົບເສດຖະກິດຂອງປະເທດເຢຍລະມັນນັ້ນເອງທ່ານຜູ້ຊົມ. ແຕ່ວ່າຫຼັງຈາກເກີດສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ເຢຍລະມະນີກໍຖືວ່າເປັນອີກປະເທດໜຶ່ງທີ່ຫ້າມນຳເຂົ້າ ຫຼືວ່າຕັດຂາດພະລັງງານລາຄາຖືກຈາກປະເທດຣັດເຊຍ, ໂດຍສະເພາະແມ່ນທໍ່ສົ່ງກາດ Nord Stream 1 Nord Stream 2 ນັ້ນ ກໍຖືກຕັດຂາດ ແລະກໍບໍ່ໄດ້ສົ່ງກາດ ຫຼືວ່ານ້ຳມັນໄປຂາຍຍັງປະເທດເຢຍລະມະນີອີກຕໍ່ໄປ. ດ້ວຍເຫດນີ້ເອງຈຶ່ງເຮັດໃຫ້ປະເທດເຢຍລະມະນີນັ້ນມີເສດຖະກິດຖົດຖອຍ ແລະກໍຕົກຕ່ຳ, ກ້າວໄປເຖິງການປົດຄົນງານເຖິງຂັ້ນວ່າຫຼາຍແສນຄົນດ້ວຍກັນທ່ານຜູ້ຊົມໃນເວລານີ້. ເພາະສະນັ້ນ ເນື່ອງຈາກວ່າຜົນກະທົບທີ່ມັນເກີດຂຶ້ນຕໍ່ລະບົບເສດຖະກິດຂອງເຢຍລະມະນີຢ່າງໜັກໜ່ວງ, ນາຍົກລັດຖະມົນຕີຂອງເຢຍລະມະນີ ເມີດ ກໍໄດ້ອອກມາຊັກຊວນ ຫຼືວ່າຮຽກຮ້ອງໃຫ້ປະທານາທິບໍດີປູຕິນຂອງຣັດເຊຍນັ້ນ ຫັນໜ້າເຂົ້າມາສູ່ໂຕະເຈລະຈາ, ໂດຍເມີດໄດ້ກ່າວວ່າ ມັນເຖິງເວລາແລ້ວທີ່ຈະຫັນໜ້າເຂົ້າມາສູ່ໂຕະເຈລະຈາ, ມັນເຖິງເວລາແລ້ວທີ່ຈະຍຸຕິການນອງເລືອດ, ມັນເຖິງເວລາແລ້ວທີ່ຈະເຮັດໃຫ້ສົງຄາມຢູ່ໃນສະຫະພາບຢູໂຣບນັ້ນຍຸຕິລົງ ແລະ ມັນເຖິງເວລາແລ້ວທີ່ທຸກຝ່າຍນັ້ນຈະໃຊ້ວິທີການທາງການທູດ ເພື່ອແກ້ໄຂບັນຫາໃນເຫດການທີ່ມັນເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນ. ອັນນັ້ນຄືເມີດໄດ້ອອກມາກ່າວຕໍ່ຣັດເຊຍ ຫຼືວ່າອອກມາຮຽກຮ້ອງໃຫ້ຣັດເຊຍນັ້ນຫັນໜ້າເຂົ້າມາເຈລະຈາກັບຢູເຄຣນ ເພາະວ່າຖ້າຫາກວ່າສະຖານະການແບບນີ້ຍັງດຳເນີນຕໍ່ໄປ ແນ່ນອນແຫຼະທ່ານຜູ້ຊົມ, ບໍ່ແມ່ນຣັດເຊຍຈະເຈັບຕົວພຽງຝ່າຍດຽວ, ແຕ່ເຈັບໂຕໜັກກວ່າໝູ່ກໍໜ້າຈະແມ່ນສະຫະພາບຢູໂຣບນັ້ນແຫຼະ. ເພາະວ່າສະຫະພາບຢູໂຣບນັ້ນຕ້ອງອາໄສພະລັງງານລາຄາຖືກນີ້ຈາກປະເທດຣັດເຊຍ ໄປຫຼໍ່ລ້ຽງລະບົບເສດຖະກິດຂອງສະຫະພາບຢູໂຣບ. ແລະ ເຢຍລະມະນີເອງກໍເຊັ່ນດຽວກັນທ່ານຜູ້ຊົມ. ເຢຍລະມະນີຍັງຈຳເປັນ ແລະ ກໍມີຄວາມຕ້ອງການນຳເຂົ້າພະລັງງານລາຄາຖືກຈາກປະເທດຣັດເຊຍ ເພື່ອໄປຫຼໍ່ລ້ຽງລະບົບເສດຖະກິດຂອງຕົນເອງຢູ່. ທັງນີ້ກໍເພື່ອໃຫ້ຕົນເອງນັ້ນສາມາດແຂ່ງຂັນ ຫຼືວ່າສາມາດຜະລິດສິນຄ້າລາຄາຖືກ ຫຼືວ່າກັບມານຳເຂົ້າພະລັງງານລາຄາຖືກຈາກປະເທດຣັດເຊຍ ເພື່ອໄປຫຼໍ່ລ້ຽງລະບົບເສດຖະກິດຂອງຕົນເອງນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ເມີດໜ້າຈະຄິດເຖິງກ່ຽວກັບກໍລະນີຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ຕ້ອງແກ້ໄຂກັນດ້ວຍວິທີການທາງການທູດ, ໝາຍຄວາມວ່າຕ້ອງມີການເຈລະຈາກັນ. ການຫ້ຳຫັນກັນ, ການຂ້າຟັນລັນແທງກັນ, ການເປີດສົກສົງຄາມໃສ່ກັນ, ການໃຊ້ກຳລັງລະຫວ່າງກັນນັ້ນ ມັນຈະບໍ່ເຮັດໃຫ້ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຈົບສິ້ນລົງໄດ້ຈັກເທື່ອທ່ານຜູ້ຊົມ. ແຕ່ວ່າເປັນທີ່ໜ້າສັງເກດວ່າ ໃນໄລຍະເບື້ອງຕົ້ນ ແລະ ກໍຈົນມາເຖິງປັດຈຸບັນນີ້ນັ້ນ ເຢຍລະມະນີກໍຖືວ່າເປັນອີກປະເທດໜຶ່ງທີ່ໄດ້ໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດຢູເຄຣນ, ຖືວ່າເປັນປະເທດໂຕຕັ້ງໂຕຕໍ່, ໂຕຕັ້ງໂຕຕີໃນການໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດຢູເຄຣນ, ບໍ່ວ່າຈະເປັນທາງດ້ານອາວຸດຍຸດໂທປະກອນ, ເງິນທຶນອີ່ຫຍັງຕ່າງໆ, ລວມທັງເຕັກນິກອີ່ຫຍັງຕ່າງໆນີ້. ເຢຍລະມະນີຖືວ່າເປັນປະເທດໜຶ່ງໃນສະຫະພາບຢູໂຣບນັ້ນ ເປັນໂຕຕັ້ງໂຕຕີທີ່ຕ້ອງການໃຫ້ປະເທດຢູເຄຣນນັ້ນເຮັດສົງຄາມກັບປະເທດຣັດເຊຍ. ແຕ່ວ່າສິ່ງທີ່ເຢຍລະມັນໄດ້ທຸ່ມເທໄປທັງໝົດນັ້ນ ມັນບໍ່ເກີດຜົນທ່ານຜູ້ຊົມ. ໃນທາງກັບກັນ ປັດຈຸບັນນີ້ຣັດເຊຍນັ້ນກັບສາມາດບຸກໂຈມຕີ ແລະ ກໍສາມາດຍຶດຄອງເອົາດິນແດນຂອງປະເທດຢູເຄຣນນັ້ນໄດ້ເພີ່ມເຕີມໃນແຕ່ລະມື້ແຕ່ລະເດທ່ານຜູ້ຊົມ. ອັນນັ້ນຄືສິ່ງທີ່ເຢຍລະມະນີໜ້າຈະຄິດວ່າ ເຖິງແມ່ນວ່າເຢຍລະມະນີນັ້ນຈະສືບຕໍ່ໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດຢູເຄຣນຫຼາຍປານໃດກໍຕາມທ່ານຜູ້ຊົມ, ແຕ່ມັນກໍຍັງຈະບໍ່ສາມາດປ່ຽນແປງເກມຂອງສົງຄາມ, ໂດຍສະເພາະແມ່ນປ່ຽນແປງເກມຢູ່ໃນພາກສະໜາມໄດ້ຢ່າງເດັດຂາດ. ແລະ ອັນນັ້ນເອງ ຫຼືວ່າດ້ວຍສາເຫດນີ້ເອງ ຈຶ່ງເຮັດໃຫ້ເຢຍລະມະນີນັ້ນຫັນມາທົບທວນກ່ຽວກັບແນວທາງ ກ່ຽວກັບນະໂຍບາຍຂອງຕົນເອງວ່າ ຈະໃຫ້ການສືບຕໍ່ສະໜັບສະໜູນຢູເຄຣນຕໍ່ໄປດ້ວຍອາວຸດຍຸດໂທປະກອນ ແລະ ເງິນທຶນຫຼືບໍ່ ຫຼືຈະສະໜັບສະໜູນໃຫ້ຣັດເຊຍກັບຢູເຄຣນນີ້ຫັນໜ້າເຂົ້າສູ່ໂຕະເຈລະຈາ ແລ້ວຫາທາງອອກຮ່ວມກັນດ້ວຍສັນຕິວິທີ ດ້ວຍວິທີການທາງການທູດ. ເພາະຖ້າຫາກວ່າຍັງຄົງມີການຕໍ່ສູ້ລະຫວ່າງຣັດເຊຍກັບຢູເຄຣນຕໍ່ໄປ, ແນ່ນອນແຫຼະ ຜົນກະທົບມັນຈະບໍ່ເກີດຂຶ້ນແຕ່ສະເພາະຣັດເຊຍກັບຢູເຄຣນເທົ່ານັ້ນ, ແຕ່ມັນຍັງສົ່ງຜົນກະທົບໄປຍັງບັນດາປະເທດໃນສະຫະພາບຢູໂຣບ, ເພາະວ່າບັນດາປະເທດໃນສະຫະພາບຢູໂຣບນັ້ນ ຕ່າງກໍເປັນກະເປົາເງິນກະເປົາຄຳ ແລະ ກໍເປັນແຫຼ່ງສະໜອງອາວຸດຍຸດໂທປະກອນໃຫ້ກັບປະເທດຢູເຄຣນ ເພື່ອຕໍ່ສູ້ກັບຣັດເຊຍທັງນັ້ນທ່ານຜູ້ຊົມ. ແລະ ທີ່ສຳຄັນ ບັນດາເງິນພາສີຕ່າງໆທີ່ຊາດໃນຢູໂຣບເກັບ ຫຼືວ່າຂູດຮີດຈາກປະຊາຊົນຂອງຕົນເອງນັ້ນ ພັດຖືກນຳໄປໃຊ້ໃນການເຮັດສົງຄາມລະຫວ່າງຣັດເຊຍກັບຢູເຄຣນ. ໝາຍຄວາມວ່າເອົາເງິນພາສີຂອງປະຊາຊົນຕົວເອງນັ້ນໄປຊ່ວຍປະເທດຢູເຄຣນ. ອັນນີ້ກໍເຮັດໃຫ້ເກີດກະແສຕໍ່ຕ້ານຈາກປະຊາຊົນຂອງຕົນເອງ ຫຼືວ່າປະຊາຊົນພາຍໃນປະເທດຂອງຕົນເອງນັ້ນໜັກໜ່ວງຂຶ້ນໄປກວ່າເກົ່າທ່ານຜູ້ຊົມ. ພ້ອມກັນນັ້ນ ໃນເວລານີ້ກໍມີຫຼາຍໆປະເທດທີ່ຕ້ອງການໃຫ້ຣັດເຊຍກັບຢູເຄຣນນັ້ນ ຫັນໜ້າເຂົ້າມາສູ່ໂຕະເຈລະຈາ ແລ້ວຊອກຫາທາງອອກດ້ວຍວິທີການທາງການທູດ, ໂດຍສະເພາະແມ່ນປະເທດບັງກາເຣຍນັ້ນ ກໍໄດ້ອອກມາປະກາດຢ່າງຊັດເຈນແລ້ວວ່າ ບັງກາເຣຍນັ້ນຈະບໍ່ສືບຕໍ່ໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດຢູເຄຣນອີກຕໍ່ໄປແລ້ວ. ບັງກາເຣຍຈະຖອນຕົວອອກຈາກກຸ່ມປະເທດທີ່ໃຫ້ການສະໜັບສະໜູນປະເທດຢູເຄຣນແບບເພິ່ງພໍໃຈ. ບັງກາເຣຍຈະບໍ່ຢູ່ໃນກຸ່ມນີ້ອີກຕໍ່ໄປແລ້ວ. ເພາະບັງກາເຣຍເຫັນວ່າການຊ່ວຍເຫຼືອ ຫຼືວ່າການໃຫ້ການສະໜັບສະໜູນປະເທດຢູເຄຣນ ບໍ່ວ່າຈະເປັນຊ່ວຍເຫຼືອທາງດ້ານເງິນທຶນ, ອາວຸດຍຸດໂທປະກອນ ຫຼືຊ່ວຍເຫຼືອໃນດ້ານໃດກໍແລ້ວແຕ່ ໃນການຕໍ່ສູ້ກັບປະເທດຣັດເຊຍນັ້ນ ມັນບໍ່ແມ່ນວິທີການໃນການຊອກຫາທາງອອກ ຫຼືວ່າເສັ້ນທາງໃນການສະແຫວງຫາສັນຕິພາບແຕ່ຢ່າງໃດ. ການໃຫ້ການສະໜັບສະໜູນປະເທດຢູເຄຣນດ້ວຍອາວຸດຍຸດໂທປະກອນ ແລະ ເງິນທຶນນັ້ນ ມັນຍິ່ງຈະເປັນການສົ່ງເສີມໃຫ້ເກີດການນອງເລືອດ ແລະ ຊ່ວຍໃຫ້ເກີດຄວາມຮຸນແຮງລະຫວ່າງຣັດເຊຍກັບຢູເຄຣນຫຼາຍຂຶ້ນ ແລະ ທີ່ສຳຄັນມັນກໍບໍ່ໄດ້ສົ່ງຜົນດີກັບປະເທດບັງກາເຣຍ ແລະ ບັນດາປະເທດໃນສະຫະພາບຢູໂຣບ. ເພາະສະນັ້ນ ບັງກາເຣຍເອງກໍເປັນອີກປະເທດໜຶ່ງທີ່ຄິດວ່າ ໜ້າຈະໃຫ້ປະເທດຢູເຄຣນກັບຣັດເຊຍນັ້ນ ໃຊ້ວິທີການທາງການທູດ ແລ້ວຫັນໜ້າເຂົ້າມາສູ່ໂຕະເຈລະຈາກັນ ຊອກຫາທາງອອກຂອງສົງຄາມດ້ວຍສັນຕິວິທີ ໜ້າຈະເປັນການດີທີ່ສຸດ ແລະ ມັນກໍຈະເປັນຜົນດີກັບສອງກ້ຳສອງຝ່າຍ ທັງສະຫະພາບຢູໂຣບ ແລະ ປະເທດຣັດເຊຍ ລວມທັງປະເທດຢູເຄຣນນຳ ທ່ານຜູ້ຊົມ. ອັນນັ້ນ ຄືການອອກມາສະແດງຄວາມຄິດຄວາມເຫັນ ແລະ ການອອກມາຮຽກຮ້ອງໃຫ້ປະເທດຣັດເຊຍ ໂດຍສະເພາະຮຽກຮ້ອງໃຫ້ປະທານາທິບໍດີປູຕິນຂອງຣັດເຊຍນັ້ນ ຢາກໃຫ້ຫັນໜ້າເຂົ້າມາສູ່ໂຕະເຈລະຈາກັບຢູເຄຣນດ້ວຍວິທີການທາງການທູດ ເພື່ອຊອກຫາທາງອອກຮ່ວມກັນ. ອັນນັ້ນຄືສິ່ງທີ່ທັງເມີສ ນາຍົກລັດຖະມົນຕີຂອງປະເທດເຢຍລະມະນີ ແລະ ກໍນາຍົກລັດຖະມົນຕີຂອງປະເທດບັງກະເຣຍ ໄດ້ອອກມາປະກາດຄັ້ງລ່າສຸດນັ້ນເອງທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າ ບັນດາປະເທດເຫຼົ່ານີ້ໜ້າຈະອົດບໍ່ລົນທົນບໍ່ໄດ້, ໜ້າຈະອົດບໍ່ໄຫວແລ້ວ, ເພາະວ່າເສດຖະກິດຂອງພວກເຂົານັ້ນນັບມື້ນັບຍ່ຳແຍ່, ນັບມື້ນັບຖົດຖອຍ ແລະ ທີ່ສຳຄັນ ໃນບັນດາປະເທດຢູ່ໃນສະຫະພາບຢູໂຣບນັ້ນ ມັນກໍມີຫຼາຍປະເທດທີ່ບໍ່ໄດ້ເຫັນດີເຫັນງາມກັບການກະທຳ ຫຼືວ່າການໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢູເຄຣນທາງດ້ານອາວຸດຍຸດໂທປະກອນ ເພື່ອມາຫ້ຳຫັນກັນກັບປະເທດຣັດເຊຍ, ໂດຍສະເພາະແມ່ນປະເທດສະໂລວາເກຍ, ປະເທດຮັງກາເຣຍ, ປະເທດຕຸລະກີເດ, ມັນເປັນແນວນັ້ນເດ້. ເພາະສະນັ້ນ ໃນຊ່ວງຫຼັງໆມານີ້ຈຶ່ງມັກເຫັນອັນພຶດຕິກຳ ຫຼືວ່າກິດຈະກຳການເຄື່ອນໄຫວຂອງຜູ້ນຳປະເທດແຕ່ລະປະເທດໃນສະຫະພາບຢູໂຣບນັ້ນ ຕ່າງກໍໄດ້ອອກມາສະແດງຄວາມຄິດຄວາມເຫັນກ່ຽວກັບສົງຄາມລະຫວ່າງຣັດເຊຍກັບຢູເຄຣນນີ້ ໄປໃນທິດທາງທີ່ແຕກຕ່າງກັນທ່ານຜູ້ຊົມ. ສ່ວນໜຶ່ງກໍສະແດງຄວາມເຫັນດີເຫັນງາມ ແລະ ຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອຢູເຄຣນທາງດ້ານເງິນທຶນ ອາວຸດຍຸດໂທປະກອນ ໃຫ້ຕໍ່ສູ້ກັບຣັດເຊຍຕໍ່ໄປ, ໂດຍສະເພາະແມ່ນຝຣັ່ງເສດ, ອັງກິດ, ໂປແລນ ອີ່ຫຍັງພວກນີ້. ສ່ວນວ່າປະເທດອື່ນໆນັ້ນ ປະເທດເລັກປະເທດນ້ອຍ ໂດຍສະເພາະແມ່ນປະເທດທີ່ຢູ່ໃນລັດບອລຕິກນັ້ນ ກໍເຫັນວ່າໃນຊ່ວງຫຼັງໆມານີ້ ກໍຢາກຖອຍຫ່າງ ຫຼືວ່າບໍ່ຢາກໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດຢູເຄຣນອີກຕໍ່ໄປແລ້ວທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວຄາວຕ່າງໆ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ໃນວິດີໂອນີ້ກ່ຽວກັບສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນເອງທ່ານຜູ້ຊົມ. ສະບາຍດີ.